ໄປເບິ່ງເລື່ອງນີ້ກັນທຸກຄົນ, ໂດຍສະເພາະພີ່ນ້ອງຄົນລາວທີ່ຢູ່ຕ່າງປະເທດ ຕ້ອງຟັງໄວ້ເນາະ. ປະເດັນທີ່ວ່າສະຫະລັດອາເມລິກາແບນ ສປປ ລາວ ແລ້ວກະມີຂ່າວອອກມາໃນໂຊຊຽວມີເດຍເນາະວ່າ ລັດຖະບານລາວກະຊິແບນບໍ່ໃຫ້ວີຊາສຳລັບຄົນອາເມລິກາຄືກັນວ່າຊັ້ນ. ອັນນີ້ແອດກໍບໍ່ເຄີຍເຫັນດອກເນາະຂ່າວນີ້, ເຫັນເພິ່ນຂຽນຢູ່ໃນໂພສນີ້ແຫຼະທຸກຄົນ, ກໍເລີຍຊິເອົາເລື່ອງນີ້ມາຂະຫຍາຍສູ່ທຸກຄົນຟັງ. ຂໍອະນຸຍາດເຈົ້າຂອງໂພສເນາະ, ທ່ານ ຄຳແກ້ວ ວິນສະໂລ ເພິ່ນກໍເປັນຄົນລາວສັນຊາດອາເມລິກາ, ເພິ່ນໄດ້ US Citizen, ເພິ່ນກັບມາຢາມ ສປປ ລາວ ແລະກໍໄດ້ພິສູດຄວາມຈິງວ່າມັນເປັນຈັ່ງໃດ, ມັນເກີດອີ່ຫຍັງຂຶ້ນ, ແບນຫຼືບໍ່ແບນເນາະ, ໄຂຂໍ້ຂ້ອງໃຈນຳກັນເລື່ອງນີ້. ເພິ່ນວ່າໃນທີ່ສຸດກໍສາມາດຂ້າມຂົວມິດຕະພາບລາວໄທໄດ້ ແລະໄດ້ວີຊາເຂົ້າມາຮອດປະເທດລາວ, ມາຮອດຕາມຄວາມຕັ້ງໃຈໄວ້ວ່າຊັ້ນ. ຄວາມໝາຍວ່າພວກທີ່ສ້າງຄອນເທັນ ແລະເວົ້າຢູ່ໃນໂຊຊຽວມີເດຍວ່າລັດຖະບານລາວບໍ່ໃຫ້ເມກາເຂົ້າລາວ ເພື່ອເປັນການຕອບໂຕ້ທີ່ລັດຖະບານອາເມລິກາກີດກັນບໍ່ໃຫ້ວີຊາຄົນລາວໄປອາເມລິກາ. ອັນເພິ່ນວ່າ ພວກທີ່ເວົ້ານີ້ກໍບໍ່ມີມູນຄວາມຈິງເດີ ເພິ່ນວ່າ. ແລ້ວກໍຕົວະກັນຕາໃສໆເລີຍ ເພິ່ນວ່າ. ນຳບໍ່ພໍວີຊາທີ່ ຕມ ໃຫ້ຂ້າພະເຈົ້ານີ້ ເພິ່ນວ່າ ຕັ້ງ 90 ວັນ ຫຼາຍກວ່າຄວາມຕ້ອງການອີກ ເພິ່ນວ່າ. ທັງໆທີ່ຂ້າພະເຈົ້າກໍຂໍມາລາວໃນນາມນັກທ່ອງທ່ຽວເທົ່ານັ້ນ. ກົງກັນຂ້າມ ເພິ່ນວ່າ ນັກທ່ອງທ່ຽວຊາວອັງກິດສອງຄົນ ທີ່ຂໍວີຊາກັບມາເໝືອນກັບຜູ້ຂ້ານີ້ແຫຼະ ເພິ່ນວ່າ ຕມ ກໍໃຫ້ແຕ່ 30 ວັນເທົ່ານັ້ນ. ສະນັ້ນແລ້ວ ພວກທີ່ສ້າງຄອນເທັນຂີ້ຕົວະຕາໃສໆ ຄວນເຊົາໄດ້ລະເດີບາດນີ້ ເພິ່ນວ່າ. ເພິ່ນກໍໄດ້ຖ່າຍຮູບພາສປອດ ແລະກະສະແຕັມເນາະທຸກຄົນ ມາໃຫ້ເບິ່ງ ພ້ອມທັງຮູບພາບເຊັກອົງເຊັກອິນຢູ່ປະເທດລາວເປັນທີ່ຮຽບຮ້ອຍແລ້ວ. ສະນັ້ນ ອັນນີ້ມັນກໍເປັນບົດພິສູດວ່າ ລັດຖະບານລາວບໍ່ໄດ້ແບນຄົນສັນຊາດອາເມລິກາແຕ່ຢ່າງໃດ ຕາມຂ່າວລືເນາະ. ທີ່ຈິງຂ່າວລືນີ້ແອດກໍບໍ່ເຄີຍໄດ້ຍິນດອກທຸກຄົນເອີຍເນາະ, ບໍ່ເຄີຍໄດ້ຍິນ, ໄດ້ຍິນແຕ່ວ່າສະຫະລັດແບນ ສປປ ລາວ 100% ແລ້ວ ແລະກະວີຊາທີ່ວ່າລາວຈະຂໍໄປ V1 V2 V3 V ອີ່ຫຍັງຕ່າງໆ ຂໍໄປບໍ່ໄດ້ແລ້ວ, ວີຊານັກທ່ອງທ່ຽວບໍ່ໄດ້, ນັກສຶກສາບໍ່ໄດ້, ກະຊິໄດ້ແຕ່ພວກທີ່ໄປຢູ່ຖາວອນເນາະ, ຂໍວີຊາແຕ່ງງານຈັ່ງຊີ້ນະ, ໄປຢູ່ປະເທດເຂົາຖາວອນນີ້ ອາດຊິໄດ້ພີ່ນ້ອງ. ແອດມິນກໍເຫັນແຕ່ຂ່າວແບບນີ້ເດີທີ່ຜ່ານມານະ, ແຕ່ວ່າຂ່າວທີ່ວ່າມາເວົ້າວ່າລັດຖະບານລາວແບນອັນນັກທ່ອງທ່ຽວຕ່າງຊາດ ໂດຍສະເພາະສັນຊາດອາເມລິການີ້ ແອດກໍບໍ່ເຄີຍໄດ້ຍິນຄືກັນເນາະ. ສະນັ້ນແລ້ວ ຜູ້ໃດປັ່ນຂ່າວແບບນີ້ກໍຂໍໃຫ້ຢຸດ.